ບາດນີ້ເພິ່ນແບ່ງບໍ່ ຄືວ່າແນວໃດເຂົ້າ? ແບ່ງນີ້. ແບ່ງເຈົ້າລະຈັກສອບ? ແປດສອບ. ອໍ ໃຫ້ແປດສອບ. ໂດຍ. ແປດສອບ ໝາຍຄວາມວ່າ ຄັນວ່າມັນເບິດກໍໄປກິນນຳເພິ່ນຄືເກົ່າເນາະ. ໂດຍ. ແບ່ງປະໄວ້ໃຫ້ຊີເອົາຊື່. ໂດຍ. ແຕ່ວ່າໂຕອັນທາງນາລຸງນະບໍ່ໄດ້ແບ່ງ. ໂດຍ. ເວົ້າງ່າຍໆວ່າແບ່ງມາໄວ້ສຸກເສີນ ເທື່ອວ່າມັນເບິດມັນຫຍັງກໍເຮົາກໍໄປກິນນຳລາວຄືເກົ່າ ພີ່ນ້ອງເອີຍ. ໂດຍ. ນີ້ແບ່ງມາລາງເທື່ອວ່າບາດບໍ່ມີເງິນເຕີມນ້ຳເມືອກນ້ຳມັນ ໄດ້ຂາຍຢູ່ບໍ່ນະ? ຍັງບໍ່ໄດ້ຂາຍຊອບບໍ່? ໂດຍ. ເອົາເງິນໃສຈະເຕີມນ້ຳເມືອກນ້ຳມັນ? ບໍ່ໄດ້ເຕີມແຕ່ເຊັ່ນເອີຍ ຝາກມາໃຫ້ ພໍດີເຮົາປ່ຽນໃສ່ແຕ່ລົດ. ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ທາງຝັ່ງໄທຝັ່ງລາວ ຫຼືວ່າທາງຕ່າງປະເທດ ພີ່ນ້ອງເນາະ ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມ ຄອຍກົດໄລກົດແຊທຸກໆຄລິບ ພີ່ນ້ອງເນາະ ກະຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍ ພີ່ນ້ອງເນາະ. ປາດເດີ ພີ່ນ້ອງເອີຍ ແດດແຮງອະດີ ຝົນຊິຕົກອີກບໍ່ຈັກເນາະ ພຽງເນາະ ອົບອ້າວແຮງ ພີ່ນ້ອງເນາະ. ຫຼັງຈາກຖ່າຍຄລິບເນາະ ນ້ອງໆເພິ່ນໄປ ບໍ່ມີແນວກິນ ໄປຫາວ່າຊິໄປຕຶກປາຫັ້ນແຫຼະ ພີ່ນ້ອງເອີຍເນາະ ແຕ່ກໍບໍ່ໄດ້ ຄືວ່າຫາຍາກພໍສົມຄວນ ປາປ່ອຍໄວ້ແລ້ວກໍນ້ຳມັນຫຼາຍເນາະ ນ້ຳມັນຫຼາຍ ໜອງກວ້າງ ພີ່ນ້ອງເນາະ. ບ່າວວຽງຂຶ້ນມາອັບເດດຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ ຢູ່ທາງບ້ານທາງເຮືອນຂອງນ້ອງຈ້ອຍ ພີ່ນ້ອງເອີຍເນາະ. ຫຼັງຈາກດົນໆມາເທື່ອໜຶ່ງ ພີ່ນ້ອງເນາະ ມາເບິ່ງມາຊົມນຳກັນ ພີ່ນ້ອງເອີຍເນາະ. ມາຕັ້ງແຕ່ຊ່ວງດົນເຕີບແລ້ວລະ ພີ່ນ້ອງເນາະ ໄດ້ປະມານຊິເຂົ້າ 2 ອາທິດແລ້ວບໍ່ຈັກ ພີ່ນ້ອງເນາະ. ເບິ່ງຊົມນຳກັນ ພີ່ນ້ອງເອີຍເນາະ. ຫຼັງຈາກມື້ກີ້ນີ້ເຮົາກໍນັ່ງລົມກັບລຸງແກ້ວ ສະບາຍດີລຸງຈ້ອຍ. ສະບາຍດີ. ກໍນັ່ງລົມກັບລຸງແກ້ວແດ່ ເພິ່ນໄປເອົາຄວາຍລົງນ້ຳ ເພິ່ນລົງໜອງ. ບໍ່ໄດ້ຈັກໂຕຕິນ້ອງຈ້ອຍ? ໂດຍ. ແຕ່ເກົ່າເຮັດໄດ້ ເອົາມັນໃສ່ ຮະ? ໃສ່ມອງບໍ່? ຕຶກນີ້ແຫຼະ. ຕຶກນີ້? ໂດຍ. ຄືບໍ່ເຫັນໄດ້ ມາມື້ຕຶກມື້ນັ້ນກໍຄືບໍ່ເຫັນໄດ້. ຄັນນ້ອງສະຫຼາດຕຶກນັ້ນໄດ້ຄູ່ໂຕເດ້ ເລີກເອົາຊື່ 3-4 ໂມງ ຕຶກ 5 ໂມງ. ອໍ ຕ້ອງຊ່ວງເນາະ ຕອນແລງເນາະ ມັນຊ່ວງຕອນແລງຕອນຫຍັງ ເຮົາຕຶກຕອນເວັນແບບນີ້ມັນບໍ່ໄດ້ ພີ່ນ້ອງເອີຍເນາະ. ເຢັນຈະໝ້ອຍຢູ່ແບບນີ້ບໍ່ ແຕ່ລະມື້ກະ? ແບບນີ້ແຫຼະ. ເລີ່ມມັນເບິດວຽກເບິດງານແລ້ວໃຜກະເນາະ. ໂດຍ. ວຽກງານກໍບໍ່ຄ່ອຍມີແຫຼະ ພີ່ນ້ອງເອີຍເນາະ. ກໍແລ້ວເຂົ້າ ຍັງບໍ່ໄດ້ໄປອັນນັ້ນນີ້ຫຍັງດອກ ເພິ່ນກໍແລ້ວເຂົ້າ ເບິ່ງ ເຂົາອັນເຮືອນເຂົານ້ອງໄມ້ ເຂົາກໍໄປເຮັດງານຄືເກົ່າບໍ່? ໂດຍ ຄືມາເມື່ອວານມື້ຊືນນີ້ບໍ່ ຍັງບໍ່ເຫັນໄປ. ທ່ຽວໄປທ່ຽວມາເນາະ. ໂດຍ. ເຖົ້າແກ່ເຂົາກໍບໍ່ວ່າແນວໃດ. ນ້ອງນັ້ນເດ້ ນ້ອງເທເດ້? ໄປເຮັດງານຄືກັນ. ເຮັດງານຢູ່ໃສ? ນຳກັນ. ໂອ້ ນ້ອງໄປເຮັດງານຢູ່ສະຫວັນພຸ້ນເບິດ. ໂດຍ. ຄືເວົ້າແຫຼະພີ່ນ້ອງເອີຍ ເຮັດງານຢູ່ລາວເຮົານີ້ ເງິນເດືອນມັນກໍຖືກແດ່ ມັນກໍບໍ່ພໍຊິວ່າຊິໄດ້ຫຼວງໄດ້ຫຼາຍໄດ໋ ວ່າຊິອັນໄດ້ໃຊ້ໄດ້ຈ່າຍກະ. ເຂົ້ານ້ຳຊ່ຳປາໄດ້ຊະນ້ອງຈ້ອຍ ເຈົ້າໜຶ້ງກິນຢູ່ພີ້ຄືເກົ່າບໍ່ ຫຼືວ່າແນວໃດ? ກິນຢູ່ພຸ້ນ. ເມືອໜຶ້ງຢູ່ເຮືອນລຸງພຸ້ນ. ໂດຍ. ບາດນີ້ເພິ່ນແບ່ງບໍ່ ຄືວ່າແນວໃດເຂົ້າ? ແບ່ງນີ້. ແບ່ງເຈົ້າລະຈັກສອບ? ແປດສອບ. ອໍ ໃຫ້ແປດສອບ. ໂດຍ. ກະສອບ ໝາຍວ່າຄັນວ່າມັນເບິດກໍໄປກິນນຳເພິ່ນຄືເກົ່າເນາະ. ໂດຍ. ແບ່ງປະໄວ້ໃຫ້ສີເອົາຊື່. ໂດຍ. ແຕ່ວ່າໂຕອັນທາງນາລຸງນະບໍ່ໄດ້ແບ່ງ. ໂດຍ. ເວົ້າງ່າຍໆວ່າແບ່ງມາໄວ້ສຸກເສີນ ເທື່ອວ່າມັນເບິດມັນຫຍັງກໍເຮົາກໍໄປກິນນຳລາວຄືເກົ່າ ພີ່ນ້ອງເອີຍ. ໂດຍ. ນີ້ແບ່ງມາລາງເທື່ອວ່າບາດບໍ່ມີເງິນເຕີມນ້ຳເມືອກນ້ຳມັນ ໄດ້ຂາຍຢູ່ບໍ່ນີ້? ຍັງບໍ່ໄດ້ຂາຍຊອບບໍ່? ໂດຍ. ເອົາເງິນໃສຈະເຕີມນ້ຳເມືອກນ້ຳມັນ? ບໍ່ໄດ້ເຕີມ ແຕ່ເຊັ່ນເອີຍຝາກມາໃຫ້ ພໍດີເຮົາປ່ຽນໃສ່ເຕີລົດ. ເຈົ້າຂໍນຳເອື້ອຍເຈົ້າ? ໂດຍ. ອໍ ເອື້ອຍເຈົ້າອັນແມ່ເດັກນ້ອຍຫັ້ນບໍ່? ໂດຍ. ເມືອຫຼິ້ນນຳເພິ່ນຈັກເທື່ອ? ບໍ່ໄດ້ເມືອບໍ່? ໂດຍ. ລາຄາຟືນຄ່າໄຟໄດ້ເສຍແນວໃດດຽວນີ້? ປ້າລາວວ່າເປັນຄົນເສຍ. ລຸງເສຍບໍ່? ໂດຍ. ອໍ. ນີ້ແຫຼະພີ່ນ້ອງເອີຍເນາະ ຊ່ວງນີ້ມັນກະ ລາວກໍບໍ່ຄ່ອຍມີງານ ລາວກໍບໍ່ຄ່ອຍມີເງິນ ມັນຫຼາຍຄົນເນາະ ຄືເວົ້າແຫຼະເນາະ. ໂດຍ. ຈົກໃຫ້ລູກຜູ້ນັ້ນແດ່ ໃຫ້ລູກຜູ້ນີ້ແດ່ ທາງລຸງແກ້ວກໍຫຼາຍ ຫຼາຍຄົນ ຂໍແຄ່ວ່າມັນກຸມຢູ່ກຸມກິນນີ້ແຫຼະພີ່ນ້ອງເອີຍ. ວຽກງານຄືປີກ່ອນນີ້ມັນຍັງວ່າມີວຽກຕະຫຼອດ ມີວຽກເຮັດເຮືອນຫຼັງນັ້ນແດ່ ເຮັດເຮືອນຫຼັງນີ້ແດ່. ຕົກມາປີນີ້ ຈັກຊິວ່າແນວໃດແຫຼະພີ່ນ້ອງເອີຍ ຟັງເບິ່ງເນາະ ຟັງເບິ່ງວ່າເພິ່ນມີວຽກເຮັດມີຫຍັງແດ່ ກໍມັນກໍອາດຈະດີຂຶ້ນ. ເພາະວ່າສ່ວນຫຼາຍລາວຮັບງານກໍສ່ວນຫຼາຍກໍມີແຕ່ຮັບນຳອັນສາຍບຸນນີ້ເນາະ. ໂດຍ. ຖ້າບໍ່ມີສາຍບຸນປ້ອນງານໃຫ້ກໍຄືເວົ້າແຫຼະພີ່ນ້ອງ ບໍ່ຄ່ອຍມີງານເຮັດໄປ. ແຕ່ວ່າແບ້ອັນເຮົານີ້ມັນມານອນຢູ່ຄອກເບິດຄູ່ໂຕບໍ່? ໂດຍ. ຂອງຊຸມລາວກໍນອນຢູ່ພຸ້ນ. ໂດຍ. ຕ້ອງແຍກ ຕ້ອງໄລ່ແຍກກັນນອນເນາະ. ໂດຍ. ອັນນັ້ນນະບໍ່ ມີໂຕອັນມານຢູ່ບໍ່? ແບ້ ແບ້ຊິມາ ມານແລ້ວວ່າ ໂຕດຳນັ້ນແຫຼະ ທ້ອງໃຫຍ່. ບໍ່? ໂດຍ. ລູກມັນໃຫຍ່ເຕີບແລ້ວຕິ? ໃຫຍ່ແລ້ວ. ບໍ່ດົນແລ້ວຊິໄດ້ລູກອີກ ໜ້າຈະເປັນຕົກແດງໆ ພຸ້ນມາຈາກພວກແມ່ສາວ ຈະວ່າຊິນັ້ນເນາະ. ໂດຍ. ແຕ່ລະມື້ນີ້ເຮົາຢູ່ໄປແຕ່ລະມື້ ໃຊ້ຊີວິດ ກິນເຂົ້າກິນນ້ຳກັບຫຍັງແຕ່ລະມື້? ບາງເທື່ອໄດ້ເຂົ້າປ່າໄປຫາຂຸດຂຽດ ແອບກິນແບບໝີ່ໄຂ່ນັ້ນແຫຼະ. ແຕ່ຂຸດຂຽດ. ໂດຍ. ກັບໄຂ່ກັບໝີ່. ໂດຍ. ອໍ ລາວກໍໄຄແນ່ແລ້ວລາວວ່າປ້າ. ໄຄແນ່ແລ້ວ. ຊ່ວງນັ້ນເປັນວິນເນາະ. ໂດຍ. ເປັນວິນ ບໍ່ຄ່ອຍ ຄືວ່າລາວກໍມີໂລກປະຈຳໂຕ. ນອນເດ້ ເຈົ້ານອນກັບໃຜຄູ່ມື້? ຜູ້ດຽວ. ນອນຜູ້ດຽວບໍ່? ໂດຍ. ນ້ອງຖ້ວຍນ້ອງຫຍັງບໍ່ໄດ້ອອກມານອນບໍ່? ບໍ່ ນອນເຮືອນນ້ອງຊາຍຫຼ້າ. ອໍ ເພິ່ນຍ້າຍມານອນຢູ່ພຸ້ນລະ. ໂດຍ. ຊຸມປ້າເດ້ຊະ? ນອນໃນຫັ້ນ. ລຸງກໍກັບມານອນພີ້ຄືເກົ່າບໍ່? ໂດຍ. ອໍ ແຕ່ວ່າເຈົ້າຍັງນອນຜູ້ດຽວບັດນີ້ເນາະ. ໂດຍ. ລົງນ້ຳລົງຫຍັງຢ່ານອນນະ. ອາແປະນອນ. ໂອ້ ມັນດຶ້ງແຫຼະເນາະ. ໂດຍ. ເຮົາດຶ້ງແຫຼະ ເຮົາດຶ້ງ ເຮົາເຄີຍແຫຼະ ມັນກະບໍ່ເປັນຫຍັງພີ່ນ້ອງ ເພາະວ່າເຮືອນໃຜກະນອນເດ້ ແຖວນີ້ ທາງນັ້ນທາງນີ້ ເຮືອນອ້ອມໜ້າອ້ອມຫຼັງແຫຼະ ມັນເຄີຍຊິນເດ້. ເວົ້າງ່າຍໆວ່າ ຈ້ອຍລາວກໍຢູ່ຜູ້ດຽວມາກໍດົນເຕີບແລ້ວພີ່ນ້ອງເອີຍເນາະ. ຢູ່ຜູ້ດຽວມານີ້ກໍດົນເຕີບແລ້ວ ມັນກໍດຶ້ງເຄີຍ. ນາມັນ ໜຶ່ງມາກໍຊຸມເຈົ້າລຳຫ່າງເນາະ ຊຸມເຈົ້າລຳຫ່າງແດ່ ກໍນ້ຳໃນມັນບໍ່ທົ່ວບໍ່ເຖິງ ກໍຝົນດີ ຫາກແຕ່ວ່າດູແລບໍ່ໄດ້ ມັນກໍເລີຍໄດ້ເຂົ້ານ້ອຍ. ປົກກະຕິນາຊ່ຳນີ້ມັນກໍຊິໄດ້ຫຼາຍຢູ່ ແຕ່ທັງນາດຸງນາຫຍັງກໍເຮັດຫຼາຍບ່ອນຢູ່ ຫາກບໍ່ໄດ້ເນາະ. ໂດຍ. ພາກັນເຮັດຫຼາຍບ່ອນຢູ່ພີ່ນ້ອງ ເພິ່ນພາກັນເຮັດນະ ແຕ່ວ່າບໍ່ໄດ້ເຂົ້າ ແຕກຕ່າງກັບແຖວບ້ານເຮົາ ເວົ້າງ່າຍໆຊະ. ບໍ່ໄດ້ຫາກ່ຽວເຂົ້າກ່ຽວນ້ຳຮັບຈ້າງບໍ່? ບໍ່ໄດ້ໄປເທື່ອບໍ່? ບໍ່ໄດ້ໄປເທື່ອ. ໂດຍ. ມີແຕ່ວ່າແລ້ວເຂົ້າແລ້ວກໍຢຸດ. ໂດຍ. ຄືເວົ້າຫັ້ນແຫຼະ ມັນກໍເລີ່ມຢາກເບິດແລ້ວ ຄົນກໍເລີ່ມຢາກຢ່າຈ້າງແລ້ວບັດນີ້ເນາະ. ໜ້າຈະແລ້ວເບິດແລ້ວໄວ້ຈ້ະ. ເລີ່ມແລ້ວພີ່ນ້ອງເອີຍ ຍັງເຫຼືອກໍຍັງບໍ່ຫຼາຍ ເພາະວ່າຄົນກໍກ່ຽວດົນແລ້ວເດ້ ເຂົາກໍ ແຕ່ທາງບ້ານເຮົາກໍຍັງ ບາງເຈົ້າກໍແລ້ວເບິດແລ້ວ ບາງເຈົ້າກໍຍັງ ຖືວ່າຟ້າວນຳຟ້ານຳຝົນແດ່ ບາງຄົນເຂົາກໍດົດລູດເອົາ ເອົາຈັກຕັດເອົາ ມັນກໍເລີຍໄວ. ຕອນເວັນນີ້ຖືວ່າງຽບພີ່ນ້ອງເນາະ ຕອນເວັນນີ້ງຽບ ຄືວ່າຕອນແລງພຸ້ນແຫຼະ ແຕ່ລະເຮືອນແຕ່ລະໄຮ່ເພິ່ນມານອນ ໂດນມາເທື່ອໜຶ່ງ ຄືເຮືອນເຂົານ້ອງມາຍນີ້ກໍໄປເຮັດງານວ່າ ແຕ່ວ່າລູກເພິ່ນນີ້ຄືຊິຢູ່ນຳຜູ້ໃຫຍ່ສົມຊາຍຄືເກົ່າແຫຼະເນາະ. ໂດຍ. ບໍ່ນັ້ນແຫຼະ ທາງນ້ອງນິວ. ທັງອັນນາເຂົາແມ່ບໍ່ສົງບໍ່ຫຍັງນີ້ ໃຊ້ແລ້ວເບິດແລ້ວບໍ່? ແລ້ວແຫຼະ ແຕ່ຖ້າໄດ້ປັ່ນແລ້ວວະ. ໂອ້ ເຈົ້າກໍໄປກ່ຽວຊ່ອຍບໍ່? ລາວຄືແລ້ວໄວ? ບໍ່ຮູ້. ຍາມ ແລ້ວບໍ່ສົງວະ ຍາມດຳມາໄປຢູ່ເນາະ. ໂດຍ ຍາມດຳລາວໄປ. ຈະຍັງລໍປັ່ນລໍຫຍັງ ເພາະວ່າລົດປັ່ນຍັງບໍ່ຄ່ອຍຢາກຫຼາຍທາງນີ້ເນາະ. ໂດຍ. ຢຸດສາມມື້ຕິ? ໂດຍ. ຢ່າກ່ຽວເຂົ້າຢ່ານັ້ນ ແຕ່ພາກັນແກ່ມາຮຽບຮ້ອຍ. ໂດຍ. ໄວ້ເຮືອນໄວ້ຫຍັງຮຽບຮ້ອຍແລ້ວ. ໂດຍ. ຄືວ່າບໍ່ມີໃຜນອນນະ? ບໍ່. ເຈົ້າກໍຫາກໍເຂົ້າມານອນເຮືອນນີ້ບໍ່? ໂດຍ. ໂອ້ ແຕ່ກ່ອນພຸ້ນກໍນອນຢູ່ນາພຸ້ນ. ໂດຍ. ນັ້ນແຫຼະພີ່ນ້ອງເອີຍເນາະ ບາງຊ່ວງກ່ອນນະ ບາງນັ້ນນະ ຄິດວ່າເຂົ້າມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງກະຢ້ານວ່ານ້ອງໆເພິ່ນນອນຢູ່ໄຮ່ຢູ່ນາ ເຮົາກໍບໍ່ໄດ້ຄ່ອຍເຂົ້າມາທາງນີ້ ແລ້ວກະເພາະວ່າທາງນັ້ນ ທາງນ້ອງໆເພິ່ນກະ ທາງນ້ອງຫຼ້າບໍ່ໄດ້ຖ່າຍບໍ່ ສາວກິດ? ຖ່າຍຢູ່. ໂດນຖ່າຍຄລິບໜຶ່ງແບບນີ້ບໍ່? ໂດຍ. ອໍ ວ່າບໍ່ຄ່ອຍເຮັດວຽກເນາະ. ໂດຍ. ສ່ວນຫຼາຍເພິ່ນກໍຊິຖ່າຍໄປຕາມທຳມະຊາດຂອງຊຸເພິ່ນ ເຮັດວຽກເຮັດຫຍັງນະ ເພິ່ນຈຶ່ງຖ່າຍ ຖ້າບໍ່ນັ້ນບໍ່ໄດ້ອອກໄປຫາເລາະ ເວົ້າງ່າຍໆຊະ ບໍ່ແມ່ນສາຍເລາະພີ່ນ້ອງເນາະ ບໍ່ແມ່ນສາຍເລາະແບບໄປຫາຖ່າຍຄລິບຖ່າຍຫຍັງນະ ຖ້າມີງານປະຈຳ ຫຼືວ່າງານທີ່ວ່າໄດ້ເຮັດ ງານທີ່ວ່າຮັບເປັນບ້ານເປັນຫຍັງເປັນເຮືອນນະ ຊຸເພິ່ນກໍຊິຖ່າຍຄລິບດຸແດ່ ຖ້າບໍ່ມີງານແບບນີ້ກໍບໍ່ໄດ້ຄ່ອຍຖ່າຍ. ບາງຫັ້ນຄືເຫັນລົງໃສ່ບາດໃສ່ຫຍັງ ບາງໜຶ່ງ. ລົງຕອນໃດ? ຄືເຫັນໃນຄລິບເພິ່ນເຮັດຫຍັງ ຕອນນັ້ນນະ? ແມ່ນ ບຸນບໍ່? ເປັນບຸນບໍ່? ບຸນໃສ? ແມ່ນບຸນເຂົ້າເມົາບໍ່? ບໍ່ຈື່ເລີຍ. ບຸນເຂົ້າເມົາ. ແມ່ນບໍ່ວະ? ໂອ້ ແມ່ນແຫຼະ ບຸນເຂົ້າເມົາ. ດຽວພາກັນລົງໃສ່ບາດ. ໂດຍ. ເຄີຍເລີ່ມມີເຮັດງານບຸນງານຫຍັງນະບໍ່ ຊາວນຳບ້ານ? ບໍ່ໄດ້. ຍັງເນາະ. ໂດຍ. ດຽວເຂົ້າພຸ້ນແຫຼະເນາະ. ໂດຍ. ດຽວເຂົ້າເບິດພຸ້ນແຫຼະ. ຫາປາບໍ່ໄດ້ ບັດນີ້ກິນເຂົ້າກັບຫຍັງຕອນເວັນບັດ? ຊິເບີເອົາໄຂ່ກັບໝີ່ເຮີນັ້ນແຫຼະ. ກິນໄຂ່ກັບໝີ່ ກິນມາມ່າໄປກ່ອນພີ່ນ້ອງເອີຍ ຊ່ວງນີ້ເນາະ ໄຂ່ກັບໝີ່ນີ້ແຫຼະ ແນວມັນງ່າຍ ປາກໍເພື່ອຊິໄດ້ ຕ້ອງໃສ່ມອງແບບນີ້ ບໍ່ໄດ້ມີມອງບໍ່? ໃສ່ມອງຢູ່ ເຮົານິ່ງໄປພຸ້ນໄປພີ້ ບາງເທື່ອມັນຕິດ. ຫາຄືເກົ່າແຫຼະ ນ້ຳມັນເດິກເນາະ. ໂດຍ. ນ້ຳມັນເດິກສ່ຳໃດສ່ຳໜຶ່ງນີ້ ບໍ່ຢາກຄັນມັນ ບໍ່ຢາກໄລ່ມັນ ຄືວ່າທາງອັນປີທີ່ແລ້ວກໍ ເພິ່ນກໍໃສ່ຢູ່ຕະຫຼອດ ຫາກຍັງບໍ່ໄດ້ ຄືວ່າປີກາຍນີ້ຍັງວ່າບໍ່ໄດ້ປ່ອຍເນາະ. ໂດຍ. ປີນີ້ບັດປ່ອຍຫຼາຍ ຫາກມັນຂຶ້ນພູຫຼາຍຢູ່ຕິ ມັນກໍ ໂອ້ ຄ່ຳໆນະ ປະມານ 4 ໂມງ 5 ໂມງ ພໍ ຫຼາຍປາ. ບັດນີ້ບັດບໍ່ຖືກ. ມັນໃຫຍ່ອະ ມັນເລີ່ມລັກເລີຍ. ໃຊ້ເບັດນີ້ບໍ່ຖືກບໍ່? ແຕ່ກີ້ຊຸມເຈົ້າໃຊ້ເບັດພໍໄດ້ຢູ່ເນາະ. ໂດຍ. ກີ້ຊຸມເພິ່ນໃຊ້ເບັດນະພໍໄດ້ກິນພີ່ນ້ອງ ພໍໄດ້ກິນໄດ້ຫຍັງ ບັດນີ້ແຫຼະ ໃຊ້ເບັດກໍບໍ່ຖືກ ມີແຕ່ອັນນັ້ນຊື່ ປານ້ອຍປາຫຍັງແຫບໄປຊື່. ໄປນອນຢູ່ນານີ້ ຕັ້ງແຕ່ອ້າຍເຂົ້າມາມື້ນັ້ນພຸ້ນບໍ່? ໂດຍ. ໄດ້ທ່ຽວມາເປີດເນາະ ໄຟ ຄືວ່າແນວໃດ? ເຂົາພໍແລ້ວເປີດເນາະ ເວລາເຂົາເຂົ້າອາບນ້ຳຢູ່ນີ້ເດ້. ອໍ ເພິ່ນຍັງມາອາບນ້ຳ ໃຊ້ນ້ຳໃຊ້ຫຍັງຢູ່ພີ້ຢູ່? ໂດຍ. ໂອ້ ແຕ່ເຮືອນເພິ່ນຍັງບໍ່ໄດ້ໃຊ້ຫ້ອງນ້ຳເນາະ? ໂດຍ. ຖັງໜຶ່ງນີ້ອາບປະມານຈັກມື້ມັນເບິດແທ່ງໜຶ່ງ? ໃຜ? ແທ່ງນ້ຳ. ບໍ່ຮູ້ເດີ. ຮະ? ບໍ່ຮູ້. ມັນເບິດແລ້ວເປີດໃຊ້? ໂດຍ. ໂອ້ ເບິດແລ້ວພາກັນເປີດໃຊ້ ເປີດໃຊ້ ແຕ່ວ່າຍັງບໍ່ໄດ້ຮູ້ວ່າໃຊ້ປະມານກຳນົດ ແຕ່ວ່ານ້ຳປ້ຳມັນຍັງ ນີ້ຍັງໃຊ້ໄດ້ເບິດຄູ່ປ້ຳເນາະ. ໂດຍ. ໃຊ້ໄດ້ເບິດ ແລ້ວເຮົາກໍໝັ່ນເປີດນຳປ້ຳ ປ້ຳນັ້ນປ້ຳນີ້ ເພາະວ່າຖ້າເຮົາບໍ່ຄ່ອຍເປີດມັນນີ້ ມັນຢາກເສຍ. ໂດຍ. ເຂົາຢາມາເອົາໄດ້ລະວະດຽວນີ້ ນະ? ເຂົານ້ອງໄມ້ຢາມາເອົາໄດ້ລະວະ? ຢາແຫຼະ. ແປງເປັນຊື່ໃສ່ໃໝ່ໄດ້ຕິ? ໂດຍ. ຄິດວ່າເຈົ້າເຮັດຢູ່ເຮັດກິນພີ້ ຄືວ່າເຫັນໝໍ້ໜຶ້ງໝໍ້ຫຍັງ ບາງເທື່ອກໍເຮັດ ຄ່ຳມີບໍ່? ໂດຍ. ຄ່ຳມີແລ້ວເຮັດຢູ່ພີ້? ໂດຍ. ຖ້າມີວຽກມີງານ ຄັນລຸງໄປຮັບງານນີ້ ມັນຢູ່ທາງໄກກໍແມ່ນໃຫ້ປ້າແດ່ເບິ່ງເນາະ ແມ່ເນາະ. ໂດຍ. ໄດ້ໄປເຮັດວຽກເຮັດງານນຳລາວ ຖ້າວ່າມີວຽກເຮັດພີ່ນ້ອງເອີຍ. ວ່າຊ່ວງນີ້ບໍ່ມີວຽກກໍລ້ຽງແບ້ໄປກ່ອນ. ຂອງຊຸມລາວກໍລ້ຽງແບ້ ຂອງລາວຈັກໂຕແບ້ຊຸມລາວ? 10. ຮອດ 10 ແລ້ວ. ຮອດແລ້ວບໍ່ ເບິ່ງກ່ອນ. ເພິ່ນເອົາມາໃໝ່ບໍ່? ແປດບໍ່ ບໍ່ແປດກໍ 10 ນີ້ແຫຼະ. ອໍ. ບ່າວຈິດເອົາມາກໍຫ້າໂຕບໍ່? ປະມານແປດເກົ້າໂຕນີ້ແຫຼະ. ຖືວ່າຕາຍໄປໂຕໜຶ່ງເນາະ. ໂດຍ. ຕາຍໄປໂຕໜຶ່ງ. ມັນຂ້ອງເຊືອກບໍ່ ຄືວ່າແນວໃດ ມັນໂດດລົງບໍ່? ມັນໂດດລົງ. ຜູກຈໍ້ປະຕູ. ໂດຍ. ຂອງເຮົາບໍ່ໄດ້ຜູກບໍ່? ບໍ່ໄດ້ຜູກຈັກໂຕໃດ. ຕ້ອງຜູກດອກ ມີແຕ່ອັດປະຕູຕາຂ່າຍນີ້ໄວ້ ຮອດຍາມປ່ອຍແລ້ວຈັ່ງປ່ອຍ. ໂດຍ. ຢ່າຜູກ ຜູກມັນມີໂອກາດສ່ຽງ. ເອົາອອກແລ້ວເຊືອກນຳຄໍມັນຊັ້ນໆຫັ້ນ. ອອກແລ້ວ. ອອກແລ້ວ. ໂດຍ. ຈື່ເບິດຄູ່ໂຕຢູ່ແລ້ວວ່າແບບ. ຈື່ແລ້ວ. ໄຄຢູ່ດອກ ມັນໄປນຳກັນຢູ່ພີ່ນ້ອງ ໄປນຳກັນ ມັນບໍ່ໄດ້ອັນນັ້ນ. ວ່າເຮົາເບິ່ງຄູ່ມື້ ຄູ່ມື້ເຮົາສັງເກດເບິ່ງ ເຮົາຄຸ້ນເຄີຍກັບມັນນີ້ ມັນກະບໍ່ໄດ້ຄ່ອຍຈັບ ຍັງວ່າແຮ່ອີກແລ້ວ ຈັກດຽວນີ້ບໍ່? ບໍ່ໄດ້ແຮ່ ທຳມະດາ. ແບ້ເຖິກນະ ພວກແບ້ເຖິກ. ແບ້ເຖິກນະ ແຮ່ຄືເກົ່າຫັ້ນແຫຼະ. ແບ້ເຖິກມັນຢາກແຮ່ໄດ້ສອງໂຕ ທີ່ວ່າເຮົາໄປເອົາຢູ່ທົ່ງນາຕອນນັ້ນ. ມັນແບ້ຢູ່ປ່າ ມັນບໍ່ຄຸ້ນຄືແບ້ເຮົາຊື້ນຳບ້ານ. ເບິ່ງແມ່ດຳນີ້ນະ ຖ້າມັນໄດ້ລູກອີກ ມັນນີ້ຈະວ່າຊິເປັນສອງບໍ່ຈັກ ບາງທີມັນອາດຈະເຄີຍໄດ້ເນາະ. ໂດຍ. ເຄີຍໄດ້ສອງບໍ່ຈັກ. ເຮົາຊື້ມາໂຕນັ້ນ ລູກມັນເບິດບໍ່? ສອງໂຕນະ. ແມ່ນ ແມ່ນແລ້ວ. ມັນເຄີຍໄດ້ສອງເດ້ ບາງເທື່ອມັນອາດຈະໄດ້ສອງ ເຄີຍໄດ້. ເນາະ ພີ່ນ້ອງເອີຍເນາະ ມີແຕ່ວ່າຄລິບນີ້ບ່າວວຽງກໍຊິໄດ້ຂໍຈົບລົງເນາະ ມາຖ່າຍຄລິບຢູ່ທາງບ້ານທາງເຮືອນຂອງນ້ອງໆ ໃຫ້ FC ເບິ່ງເນາະ ພີ່ນ້ອງເນາະ ຜູ້ລາງເທື່ອເພິ່ນ ຜູ້ເພິ່ນຕິດຕາມ ຄືບໍ່ເຫັນລົງຄລິບ ພີ່ນ້ອງເອີຍເນາະ. ແລ້ວກໍບໍ່ໄດ້ຄ່ອຍມາທາງນີ້ແດ່ ດົນໆມາເທື່ອໜຶ່ງ ມາຈອບຮູ້ຂ່າວວ່າແລ້ວເຂົ້າແລ້ວນ້ຳ ພີ່ນ້ອງເອີຍເນາະ. ສ່ວນເຂົ້ານ້ຳຊຳປາຂອງຈຸເພິ່ນກໍໄດ້ 80 ປາຍ ເພິ່ນວ່າເນາະ. ແຕ່ວ່າຄືສ່ວນຂອງນ້ອງຈ້ອຍເພິ່ນກໍ 10 ເນາະ ອັນ 8 ສອບເນາະ. ໂດຍ. ແຕ່ວ່າຖ້າມັນເບິດເນາະ ຖ້າມັນເບິດມັນຫຍັງກະໄປກິນນຳເພິ່ນຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ມີແຕ່ວ່າເຮົາຫາເງິນຫາຄຳ ຫຼືວ່າຫາຫັ້ນຫານີ້ ຫາແນວຢູ່ແນວກິນໄດ້ ຫາແນວກິນ. ສ່ວນເຂົ້ານີ້ ຊ່ວງນີ້ກໍຄືວ່າບໍ່ໄດ້ຊື້ດອກ ພີ່ນ້ອງເອີຍເນາະ ບໍ່ໄດ້ຊື້ດອກເຂົ້າຊ່ວງນີ້. ຖ້າວ່າບໍ່ອັນນັ້ນກໍຢາກກຸ້ມພຸ້ນແຫຼະພີ່ນ້ອງ ແຕ່ວ່າທາງຄອບຄົວຂອງລຸງຊ່າງນີ້ຫຼາຍຄົນ ມັນຫຼາຍຄົນ ແລ້ວກະໜຶ່ງມາກະ ບັດຍາມວຽກຍາມງານກະມີທີມງານ ຫຼືວ່າໝູ່ຄູ່ນ້ອງໆມາກະມັນອາດຈະເປືອງແດ່ ອາດຈະເປືອງແດ່ພີ່ນ້ອງເອີຍເນາະ. ຄືວ່າປີທີ່ແລ້ວນີ້ ລາວໄດ້ຈັດງານຫຼາຍເທື່ອເນາະ. ໂດຍ. ຈັດງານນັ້ນແດ່ ງານນີ້ແດ່ ມັນເລີຍບໍ່ຢາກກຸ້ມ ເຂົ້ານ້ຳຊຳປາ ສະເພາະກິນ ໂອ້ຍ 97 80 ນີ້ ກິນບໍ່ໄດ້ເບິດງ່າຍໆເດ້ພີ່ນ້ອງເອີຍເນາະ. ເອົາໆ ພີ່ນ້ອງເອີຍເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ຜິດພາດການໃດກໍຕ້ອງກາບຂໍໂທດຂໍອະໄພ. ນ້ອງຈ້ອຍມີຫຍັງຈະບອກ ມີຫຍັງຈະຖາມບໍ່? ຖາມຫຍັງ? ຮະ? ຈັກແລ້ວ ຢ້ານວ່າມີຫຍັງຢາກບອກ ຫຍັງ ບໍ່ໄດ້ມີຫຍັງບໍ່? ໂດຍ. ບໍ່ມີຫຍັງກໍດີພີ່ນ້ອງເອີຍເນາະ ກໍມາຢ້ຽມມາຢາມ ດົນໆອາດຈະມາເທື່ອໜຶ່ງ ຫຼືວ່າ ເພາະວ່າເຮົາບໍ່ໄດ້ຄ່ອຍເຂົ້າມາຄູ່ມື້ຄືແຕ່ກ່ອນ ວ່າຕ່າງຄົນຕ່າງໄປຫາວຽກຫາງານເຮັດຫັ້ນແຫຼະພີ່ນ້ອງເອີຍເນາະ. ຖ່າຍຄລິບຖ່າຍຫຍັງໃຫ້ພໍ່ແມ່ພີ່ນ້ອງ FC ໜຶ່ງມາທາງນີ້ເພິ່ນກະພໍຢູ່ພໍກິນ ແລ້ວກະໄດ້ທຸກສິ່ງທຸກຢ່າງແລ້ວລະພີ່ນ້ອງເອີຍເນາະ ຫຼືວ່ານັ້ນນີ້ກໍຄືວ່າມີແລ້ວລະ ມີແຕ່ວ່າຄ່ອຍພັດທະນາຕົວເອງຂຶ້ນ ວ່າເຮົາຊິເຮັດແບບໃດ ເຮົາຈັ່ງຊິຢູ່ລອດ ມີວຽກມີງານຫຍັງພໍເຮັດກໍເຮັດໄປ ພໍເຮົາລ້ຽງຕົວເອງກຸ້ມຫັ້ນແຫຼະ. ໂດຍ. ມັນຈັ່ງຊິອັນນັ້ນແດ່ ເຮົາບໍ່ເຮັດຫຍັງເລີຍນີ້ ບໍ່ມີໄດ້ເງິນຄຳເນາະ. ໂດຍ. ຈັ່ງໃດກໍຢູ່ດີມີແຮງ ສະບາຍດີ. ໂດຍ ສະບາຍ. ເພາະວ່າທາງບ່າວວຽງເອງກໍບໍ່ໄດ້ຄ່ອຍຂຶ້ນມາທາງນີ້ ພີ່ນ້ອງ FC ເນາະ ເພິ່ນກໍຖາມກັນເຂົ້າມາຢູ່ ບ່າວວຽງຄືບໍ່ເຫັນລົງຄລິບເຂົານ້ອງຈ້ອຍດຽວນີ້ວ່າ ນ້ອງເອີຍ ມັນກໍມີຊ່ວງມາແດ່ ຊ່ວງບໍ່ມາແດ່ພີ່ນ້ອງ ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພ ແດດອີ່ຫຼີ ຂີ້ງໍ້ຮອດເມືອບາດນີ້. ໂອ້ ບັນຍາກາດແດດຮ້ອນແຮງ. ເອົາ ພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ແດ່ ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.